ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ, ມາພົບກັບພອນສະຫວັນໃນລາຍການແວດວົງບັນເທີງເປັນປະຈຳໃນທຸກໆວັນເວລາດີໆແບບນີ້ ແລະ ມາພົບກັນໃນມື້ນີ້ ພອນສະຫວັນກໍໄດ້ມາຢູ່ທີ່ກອງສິລະປາກອນແຫ່ງຊາດ ຊຶ່ງເປັນບ່ອນຫຼໍ່ຫຼອມເອົານັກສະແດງ, ນັກຮ້ອງ, ນອກຈາກຈະເປັນນັກສະແດງ, ນັກຮ້ອງແລ້ວ ກໍເປັນນັກຟ້ອນ, ນັກປະພັນຫຼາຍໆແບບຢູ່ໃນກອງສິລະປາກອນແຫ່ງຊາດຂອງພວກເຮົາ. ແລະ ໃນມື້ນີ້ ພອນສະຫວັນກໍຈະໄດ້ເຊີນເອົາທ່ານຫົວໜ້າອຳນວຍການຂອງກອງສິລະປາກອນແຫ່ງຊາດເຂົ້າມາຮ່ວມລາຍການ ເພື່ອວ່າມາສົນທະນາກ່ຽວກັບທີ່ມາທີ່ໄປຂອງທ່ານ ແລະ ນອກຈາກນັ້ນກະມາສົນທະນາກ່ຽວກັບການຟ້ອນລຳວົງລາວນັ້ນເປັນແນວໃດຈຶ່ງໄດ້ຮັບນາມມະຍົດເປັນມໍລະດົກໂລກ ແລະ ກະເປັນມໍລະດົກທີ່ວ່າທາງດ້ານວັດທະນະທຳນາມມະທຳຂອງຊາດຂອງພວກເຮົາ. ແລະ ມື້ນີ້ທ່ານກໍໄດ້ເຂົ້າມານັ່ງຂ້າງໆຂອງພິທີກອນແລ້ວ ກໍຕ້ອງໄປຖາມສະບາຍດີທ່ານເລີຍເນາະ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ສະບາຍດີທ່ານຜູ້ຊົມ. ເຈົ້າ ແລະ ທາງລາຍການກໍຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ເຊີນເອົາທ່ານເຂົ້າຮ່ວມລາຍການ ແລະ ກະໄດ້ມາສົນທະນາຫຼາຍໆຢ່າງ ແລະ ກ່ອນອື່ນໝົດກໍຂໍອະນຸຍາດຖາມທ່ານກ່ຽວກັບເລື່ອງວ່າ ກ່ອນທ່ານຈະມາຢູ່ນີ້ ຢາກຮູ້ທີ່ມາທີ່ໄປ ປະຫວັດຫຍໍ້ທ່ານໜ້ອຍໜຶ່ງ ແຕ່ຊີວິດເຍົາໄວຂອງທ່ານເນາະ. ເຈົ້າ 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 ຂ້າພະເຈົ້າກໍແມ່ນຂໍຍິນດີ ເຈົ້າ ຕ້ອນຮັບບັນດາທ່ານ ເຈົ້າ ທີ່ ຂອບໃຈມາໃຫ້ທາງກອງພວກເຮົາສຳພາດເນາະ. ເຈົ້າ ໂດຍສະເພາະກໍແມ່ນປະຫວັດຄວາມເປັນມາຂອງກອງ ແລ້ວກະປະຫວັດຂອງຂ້າພະເຈົ້າເອງໃນເຍົາໄວເນາະ. ດັ່ງນັ້ນຂ້າພະເຈົ້າກໍຂໍເລົ່າປະຫວັດຫຍໍ້ ອັນເຍົາໄວ ແລ້ວກະທີ່ມາທີ່ໄປຂອງຂ້າພະເຈົ້າໄດ້ມາເປັນອຳນວຍການຢູ່ທີ່ນີ້ເນາະ. ເຈົ້າ ເຈົ້າ ດັ່ງນັ້ນກະຕອນເຍົາໄວຫັ້ນກະຍ້ອນຂ້າພະເຈົ້າມັກຮັກດ້ານສິລະປະການສະແດງ. ດັ່ງນັ້ນກະເລີຍວ່າ ຜ່ານມາກະແມ່ນເຄີຍໄປເຫັນການສະດົງສະແດງຂອງກອງລະຄອນລຳ ເພິ່ນເຄື່ອນໄຫວໃນປີ 1987 ຕອນສະໄໝນັ້ນຍັງນ້ອຍ. ເຈົ້າ ແມ່ນ ທ່ານຍັງນ້ອຍ. ຕອນນັ້ນແມ່ນຍັງນ້ອຍ ຍັງຮຽນປະຖົມຢູ່ເຈົ້າ. ເຈົ້າ ກໍເລີຍວ່າເຫັນເພິ່ນມີການສະແດງຂັບລຳ ແລ້ວກໍມີຟ້ອນ ກໍເລີຍວ່າມັກຮັກ. ຫຼັງຈາກນັ້ນກໍຈົບປະຖົມເນາະ ຈົບປະຖົມ ເຈົ້າ ແລ້ວທາງໂຮງຮຽນສິລະປະແຫ່ງຊາດເພິ່ນກໍມີການຮັບເອົານັກຮຽນທຸກປີ. ເຈົ້າ ການຮັບຂອງເພິ່ນກໍແມ່ນຈົບປະຖົມ ແລ້ວກໍແມ່ນສາມາດມາຮຽນຕໍ່ນຳພວກເພິ່ນໄດ້. ເຈົ້າ ເຈົ້າ ກໍເລີຍ ຂ້າພະເຈົ້າກໍເລີຍຈົບປະຖົມ ແລ້ວກໍມາສະໝັກ ສະໝັກຢູ່ນີ້ເລີຍ ຢູ່ສິລະປາກອນແຫ່ງຊາດນີ້ເລີຍ. ສະໝັກຢູ່ໂຮງຮຽນສິລະປະແຫ່ງຊາດກ່ອນ. ເຈົ້າ ມາເປັນນັກຮຽນກ່ອນ ຕອນນັ້ນກໍເລີຍມາເສັງເຂົ້າເປັນນັກຟ້ອນ ເປັນຮຽນຟ້ອນ. ເຈົ້າ ເຈົ້າ ແລ້ວທ່ານມັກຮັກໃດ ທ່ານບໍ່ໄດ້ມີເຊື້ອສາຍລາຍລ່ອງເປັນພໍ່ເປັນແມ່ ພີ່ປ້ານ້າອາຫຍັງບໍ່? ເຈົ້າ ບໍ່ມີເລີຍເນາະ ພວກເຮົາບໍ່ມີເຊື້ອສາຍເລີຍ ຈະເປັນພໍ່ກໍເປັນພະນັກງານຄູສອນທຳມະດາ ແມ່ກໍເປັນປະຊາຊົນ. ເຈົ້າ ຍ້ອນມັກຮັກດ້ານການສະແດງນີ້ແນ່. ເຈົ້າ ກໍເລີຍເຂົ້າມາຢູ່ທີ່ມາຮຽນຢູ່ສິລະປະແຫ່ງຊາດຫັ້ນເລີຍ. ເຈົ້າ ແມ່ນ. ຫຼັງຈາກນັ້ນ ຫຼັງຈາກນັ້ນຮຽນຈົບແລ້ວເນາະ ຈົບປີ 1993. ເຈົ້າ ເຈົ້າ ພວກເຮົາກໍໄດ້ມາສະໝັກເປັນນັກສະແດງຢູ່ກອງສິລະປາກອນແຫ່ງຊາດນີ້. ເຈົ້າ ທ່ານຜູ້ຊົມ ນັ້ນກໍເປັນທີ່ມາທີ່ໄປຂອງທ່ານ ລັດດາວັນ ດວງດາລາ ເປັນຫົວໜ້າອຳນວຍການກອງສິລະປາກອນແຫ່ງຊາດຂອງພວກເຮົາ. ເພິ່ນມັກຮັກດ້ວຍຕົນເອງ ບໍ່ມີເຊື້ອສາຍລາຍລ່ອງ ເພິ່ນກໍມັກຮັກດ້ານນີ້ ເປັນຟ້ອນ ເປັນນັກຟ້ອນແມ່ນບໍ່? ເຈົ້າ ແມ່ນແຫຼະ ເປັນນັກຟ້ອນ. ເຈົ້າ ເຈົ້າ ແລ້ວເພິ່ນກໍໄດ້ເຂົ້າມາຢູ່ທີ່ ມາສຶກສາຢູ່ນີ້ຈົນຮຽນຈົບມາ ຈົນປັດຈຸບັນກໍໄດ້ມາເປັນທ່ານອຳນວຍການ ຍ້ອນວ່າຄວາມມັກຮັກເອງ ແລ້ວກໍເພິ່ນກໍເຫັນວ່າຄວາມສາມາດພອນສະຫວັນຂອງທ່ານນີ້ເອງ ເພິ່ນຈຶ່ງໄດ້ເຂົ້າມາຢູ່ທີ່ນີ້. ແລ້ວກໍຢາກຖາມທ່ານອີກກ່ຽວກັບເລື່ອງວ່າເງື່ອນໄຂທີ່ຜູ້ທີ່ຈະມາສະໝັກເຂົ້າມາເປັນນັກຟ້ອນ ແລ້ວກໍເປັນນັກຮ້ອງ ນັກສະແດງຕ່າງໆ ຢູ່ໃນກອງສິລະປາກອນແຫ່ງຊາດຂອງພວກເຮົາ ມີອັນໃດແດ່ເນາະ? ເຈົ້າ ເຈົ້າ ເງື່ອນໄຂຂອງນັກສະແດງທີ່ ເຈົ້າ ຈະມາເປັນນັກສະແດງຢູ່ກອງສິລະປາກອນແຫ່ງຊາດຂອງພວກເຮົາເນາະ ສ່ວນໃຫຍ່ກໍຈະເປັນຈົບຈາກວິທະຍາໄລສິລະປະແຫ່ງຊາດ ແຕ່ລະຂະແໜງທີ່ຮຽນມາກໍແມ່ນໄດ້ມາສະໝັກຢູ່ກອງພວກເຮົາ. ເຈົ້າ ພວກເຮົາກໍແມ່ນສາມາດຮັບເອົາໄດ້ ເຈົ້າ ຖ້າວ່າພວກເຮົາມີໂຄຕ້າໃຫ້. ເຈົ້າ ແປວ່າຝຶກຢູ່ຫັ້ນເລີຍ ແປວ່າມີມັດທະຍົມຈົນຮອດ ຈົນຮອດ ມ.ປາຍ. ເອົາ ມ.ປາຍ. ມ.ຕົ້ນຈົນຮອດ ຮຽນ 7 ປີ. ເຈົ້າ ແມ່ນແຫຼະ. ຫຼັກສູດຮຽນ 7 ປີ. ເຈົ້າ ເຈົ້າ ແລ້ວຫຼັງຈາກນັ້ນຖ້າເຂົາເຈົ້າຢາກຮຽນຕໍ່ປະລິນຍາຕີກໍໄດ້ແມ່ນບໍ່? ອີກ 2 ປີເປັນ 9 ປີ. ເຈົ້າ 2 ປີຈະໄດ້ຊັ້ນສູງ. ເຈົ້າ ຈະເປັນຊັ້ນສູງ. ເຈົ້າ ເພາະວ່າ 7 ປີຫັ້ນແມ່ນໄດ້ຊັ້ນກາງ. ເອົາ ໄດ້ຊັ້ນກາງ. ເຈົ້າ ເຈົ້າ ແມ່ນແຫຼະ. ແລະນອກຈາກເອົາມາຈາກໂຮງຮຽນແລ້ວ ແລະຜູ້ທີ່ຢາກສະໝັກເຂົ້າມາເປັນພະນັກງານ ຫຼືວ່າເປັນນັກຮ້ອງຢູ່ນີ້ ເອົາບໍ່ຕ່າງແຂວງ? ເຈົ້າ ແລ້ວແຕ່ ເຈົ້າ ກໍມີເງື່ອນໄຂພິເສດເນາະ ໂດຍສະເພາະກໍຈະມີຕ່າງແຂວງແດ່ ພາຍໃນນະຄອນຫຼວງເຮົາແດ່ ຜູ້ທີ່ມີພອນສະຫວັນ ໂດຍສະເພາະກໍແມ່ນນັກຮ້ອງ ແລະ ຂັບລຳ ເຈົ້າ ຈະມີພອນສະຫວັນ ພາຍໃນໂຕຂອງເຂົາເຈົ້າເອງ ຈະບໍ່ໄດ້ຜ່ານໂຮງຮຽນວິທະຍາໄລສິລະປະແຫ່ງຊາດ ພວກເຮົາກໍຮັບໄດ້ ເນື່ອງຈາກວ່ານ້ຳສຽງ ພອນສະຫວັນ ແລ້ວກະໜ້າຕາເນາະ ອັນນີ້ກໍແມ່ນພວກເຮົາຮັບໄດ້. ແລ້ວກະນັກຟ້ອນກໍເຊັ່ນກັນ ນັກຟ້ອນນີ້ກໍແມ່ນໜ້າຕາຈົບງາມ ແລ້ວກະຫຸ່ນຈະສູງແດ່ ກະພວກເຮົາກະຈະຮັບໄດ້ ຖ້າສຳຄັນກໍແມ່ນເພິ່ນມີໂຄຕ້າໃຫ້ພວກເຮົາ. ແຕ່ວ່າຜ່ານມາ ຄິດວ່າທ່ານມັນຍັງມີໂຄຕ້າຢູ່ບໍ່? ຜ່ານມານີ້ກໍບໍ່ໄດ້ຮັບເທື່ອ ບໍ່ໄດ້ຮັບ ຕັ້ງແຕ່ປີ 2018 ມານີ້ລະ ພວກເຮົາກໍຍັງບໍ່ມີໂຄຕ້າ ແລະ ຜ່ານມາກໍເຄີຍຮັບຕ່າງແຂວງເນາະ ອັນມາເປັນພະນັກງານທີ່ບໍ່ໄດ້ຜ່ານໂຮງຮຽນມາກ່ອນ. ເຈົ້າ ພວກເຮົາກໍໄດ້ຮັບ ໂດຍສະເພາະກໍແມ່ນເວລາພວກເຮົາໄປເຄື່ອນໄຫວ ຮັບໃຊ້ມວນຊົນຢູ່ຕ່າງແຂວງ ແລະ ດັ່ງນັ້ນກໍເລີຍ ອ້າຍນ້ອງເຂົາເຈົ້າສົນໃຈ ມັກຮັກໃນການສະແດງ ເຂົາເຈົ້າກໍສະໝັກມາ ພວກເຮົາກໍຮັບ ກໍໄດ້ຮັບເອົາ. ເຈົ້າ ແລະ ປັດຈຸບັນນີ້ກໍເປັນນັກສະແດງນຳພວກເຮົາ. ຫຼາຍໆທ່ານຢູ່ເນາະ. ຫຼັງຈາກວ່າເຮົາຮັບແລ້ວ ຖ້າມີເງື່ອນໄຂ ເຂົາເຈົ້າກໍຈຶ່ງໄປຮຽນຕໍ່ຢູ່ທີ່ວິທະຍາໄລສິລະປະແຫ່ງຊາດພວກເຮົາ. ໄປຝຶກພື້ນຖານໃນການ ເຈົ້າ ເຈົ້າ ຈະຮ້ອງ ຈະລຳ ຈະຫຍັງ. ເຈົ້າ ແລ້ວແຕ່ ເຈົ້າ ແມ່ນເລີຍ ເຈົ້າ. ເຈົ້າ ທ່ານຜູ້ຊົມ ນັ້ນກໍເປັນຄວາມກະຈ່າງແຈ້ງຂອງທ່ານຫົວໜ້າອຳນວຍການ ທ່ານນາງ ລັດດາວັນ ດວງດາລາ ເພິ່ນກໍໄດ້ບອກຄວາມກະຈ່າງແຈ້ງກ່ຽວກັບເລື່ອງຜູ້ທີ່ຈະເຂົ້າມາເປັນນັກຟ້ອນນັກສະແດງຢູ່ໃນກອງສິລະປາກອນແຫ່ງຊາດຂອງພວກເຮົາ ແລະ ຕອນນີ້ເພື່ອບໍ່ເປັນການເສຍເວລາ ພອນສະຫວັນກໍຈະພາທ່ານຜູ້ຊົມໄປເບິ່ງກ່ຽວກັບບົດຟ້ອນ ຫຼືວ່ານັກຮ້ອງຂອງກອງສິລະປາກອນແຫ່ງຊາດຂອງພວກເຮົາ ແລ້ວກໍກັບເຂົ້າມາຫາພວກເຮົາວ່າ ຖາມຄຳຖາມຕໍ່ໄປກ່ຽວກັບເລື່ອງວ່າ ສຽງສິລະປະວັນນະຄະດີຂອງພວກເຮົາແມ່ນໜຶ່ງໃນຈຳນວນທີ່ຊາວໂລກຮັບຮູ້ ກໍຄືຟ້ອນລຳວົງລາວນັ້ນມີແນວໃດ ມີບົດບາດສຳຄັນແນວໃດ ຈຶ່ງໄດ້ຮອງຮັບເປັນມໍລະດົກໂລກ ເປັນຮູບປະທຳນາມະທຳ. ຕອນນີ້ໄປພັກຊົມບົດຟ້ອນ ຫຼືວ່ານັກຮ້ອງກັນກ່ອນເນາະ. ທ່ານຜູ້ຊົມໄດ້ຊົມບົດເພງ ຫຼືວ່າບົດຟ້ອນຂອງກອງສິລະປາກອນແຫ່ງຊາດ ກໍຄົງຈະສ້າງຄວາມເບີກບານມ່ວນຊື່ນແກ່ບັນດາທ່ານ ແລະ ຕອນນີ້ພວກເຮົາກໍກັບເຂົ້າມາຫາທ່ານຫົວໜ້າອຳນວຍການອີກຄັ້ງໜຶ່ງ ມາຖາມກ່ຽວກັບເລື່ອງວ່າ ເວົ້າເລື່ອງລຳວົງລາວຂອງພວກເຮົາເນາະ. ເຈົ້າ. ດຽວນີ້ມີບົດບາດສຳຄັນຫຼາຍ ທົ່ວໂລກເຂົາຮັບ ແລ້ວຮັບຮູ້ແລ້ວວ່າ ເຈົ້າ ເປັນມໍລະດົກໂລກທາງດ້ານວັດທະນະທຳນາມະທຳຂອງລາວຂອງພວກເຮົາ. ແລ້ວທ່ານຄິດວ່າແນວໃດສຳລັບລຳວົງລາວຂອງພວກເຮົາ? ເຈົ້າ ເຈົ້າ ຂ້າພະເຈົ້າເອງກໍຮູ້ສຶກວ່າ ຫຼັງຈາກວ່າຟ້ອນລຳວົງລາວຂອງພວກເຮົາໄດ້ຮັບຮອງເປັນມໍລະດົກວັດທະນະທຳນາມະທຳຂອງມວນມະນຸດເນາະ ເຈົ້າ ຫຼືວ່າເປັນມໍລະດົກໂລກ ກໍຮູ້ສຶກພາກພູມໃຈ ເພາະວ່າມັນເປັນສາຍການສະແດງຂອງພວກເຮົາໂດຍກົງ. ເຈົ້າ ທີນີ້ກໍໃນເມື່ອວ່າທາງເພິ່ນໄດ້ຮັບຮອງບົດຟ້ອນດັ່ງກ່າວນັ້ນແລ້ວເນາະ ກະແບບຮູ້ສຶກວ່າເປັນມໍລະດົກທາງດ້ານວັດທະນະທຳນາມະທຳຂອງເຮົາ ເພື່ອວ່າເຮັດແນວໃດເຮົາຈະໄດ້ເອກອ້າງໃຫ້ຊາວໂລກໄດ້ຮັບຮູ້. ອັນນີ້ກະແມ່ນໃນນາມວ່າເຮົາເປັນກອງສະແດງ ເຈົ້າ ແລ້ວກະເປັນບ່ອນທີ່ວ່າໄດ້ສະແດງຄົ້ນຄວ້າ ແລ້ວກະໃຫ້ອ້າຍນ້ອງນັກສະແດງທຸກຄົນໄດ້ເຜີຍແຜ່ ເຈົ້າ ບົດຟ້ອນດັ່ງກ່າວນັ້ນເນາະ. ທີ່ຜ່ານມາຕອນບໍ່ທັນໄດ້ຮັບ ພວກເຮົາກະແມ່ນໄດ້ເຜີຍແຜ່ຫຼາຍ ໃຫ້ສັງຄົມໄດ້ຮັບຮູ້ ແລ້ວກະໄດ້ຮຽນຮູ້ ເຈົ້າ ໃນການຟ້ອນລຳວົງດັ່ງກ່າວນັ້ນ. ແລະກໍຂໍອະນຸຍາດຖາມທ່ານອີກກ່ຽວກັບວ່າ ເຮັດແນວໃດ ເຮົາມີວິທີການແນວໃດຈຶ່ງໃຫ້ເພິ່ນໄດ້ຮັບຮອງວ່າເປັນລຳວົງລາວເປັນມໍລະດົກໂລກຂອງທາງດ້ານນາມະທຳ ຮູບປະທຳນາມະທຳ? ເຈົ້າ ພວກເຮົາກໍແມ່ນໄດ້ຄົ້ນຄວ້າປະກອບເອກະສານ ເຈົ້າ ເພື່ອຍື່ນຕາມແບບຟອມຂອງອົງການຢູເນສໂກເນາະ. ເພິ່ນຈະມີແບບຟອມສົ່ງມາ ແລ້ວກະພວກເຮົາກໍຈະໄດ້ຄົ້ນຄວ້າເອກະສານ ແລ້ວກະເນື້ອໃນປະຫວັດຄວາມເປັນມາ ຕອບຄຳຖາມເພິ່ນ ເຈົ້າ ຕາມຂັ້ນຕອນທີ່ວ່າແບບຟອມຂອງເພິ່ນ. ເຈົ້າ ພວກເຮົາກໍແມ່ນໄດ້ຄົ້ນຄວ້າ. ດົນບໍ່ທີ່ເຮົາຍື່ນເອກະສານໄປ? ພວກເຮົາເລີ່ມຕົ້ນກໍແມ່ນເດືອນ 3 ທ້າຍເດືອນ 3 ຂອງປີ 2023 ພວກເຮົາໄດ້ຍື່ນເອກະສານຄົ້ນຄວ້າຕາມແບບຟອມຂອງເພິ່ນ. ເພິ່ນກໍບໍ່ໃຫ້ກາຍກຳນົດເດືອນ 3 ອີກ. ພວກເຮົາກໍແມ່ນກັບອ້າຍນ້ອງແມ່ນໄດ້ສຸມໃສ່ ແລ້ວກໍແມ່ນຄົ້ນຄວ້າສົ່ງຕາມກຳນົດເພິ່ນ. ເຈົ້າ ເຈົ້າ ເພາະວ່າເວົ້າເລື່ອງບົດຟ້ອນນີ້ ພວກເຮົາມີມາແຕ່ໃດ ດຶກດຳບັນມາແຕ່ປູ່ຍ່າຕາຍາຍເຮົາເນາະ. ເຈົ້າ ແລ້ວກໍສົມຄວນແລ້ວ ພິທີກອນຄິດວ່າສົມຄວນແລ້ວທີ່ໄດ້ເປັນ ຮັບຮອງເປັນມໍລະດົກທາງດ້ານວັດທະນະທຳນາມະທຳ ເຈົ້າ ຢູ່ແລ້ວ. ເຈົ້າ ແຕ່ວ່າຄິດວ່າການຟ້ອນລຳວົງລາວມີຈັກແບບ ພໍທ່ານບອກທ່ານຜູ້ຊົມໄດ້ບໍ່? ເຈົ້າ ເບື້ອງຕົ້ນພວກເຮົາກໍໄດ້ຄົ້ນຄວ້າຍື່ນໄປຫັ້ນ ການຟ້ອນລຳວົງລາວຂອງພວກເຮົາກໍມີແປດຈັງຫວະທີ່ພວກເຮົາຍື່ນໄປ. ເຈົ້າ ນອກຈາກແປດຈັງຫວະນັ້ນ ພວກເຮົາກໍຍັງມີຫຼາຍຈັງຫວະຕື່ມອີກ ແຕ່ວ່າພວກເຮົາກໍໄດ້ຄົ້ນຄວ້າໄປແປດຈັງຫວະ ເປັນຈັງຫວະຫຼັກໆຂອງ ຫຼັກໆກ່ອນ ເຈົ້າ ແລະທີ່ເພິ່ນຮັບຮອງນັ້ນ ໂດຍສະເພາະກໍແມ່ນຈັງຫວະທີ່ວ່າພວກເຮົາໄດ້ນຳໃຊ້ ສັງຄົມເຮົາໄດ້ນຳໃຊ້ປັດຈຸບັນນີ້ກໍແມ່ນມີຈັງຫວະເຊີນຊວນ ແລ້ວກໍລຳຕັງຫວາຍ ລຳສາລະວັນ. ເຈົ້າ ມ່ວນແທ້ໆໄດ໋ ພິທີກອນເຫັນ ເຈົ້າ ກໍອອນຊອນຕະຫຼອດ ບໍ່ຢາກນອນຊ້ຳ ຄັນວ່າ ເຈົ້າ ເຫັນບົດຟ້ອນ ຫຼືວ່າໄດ້ຍິນສຽງເພງຂອງລາວເຮົານະ. ເຈົ້າ ເພາະວ່າເພງລາວກໍເປັນເພງທີ່ອະມະຕະ ແລ້ວກໍເພງລາວທີ່ເປັນເພງທີ່ສະແດງເຖິງຊາດຂອງລາວຂອງພວກເຮົາ ແລະທ່ານໃດຍັງຢາກມາຝຶກເລື່ອງລຳວົງລາວນີ້ ພໍມີບໍ່ອາຈານ? ເຈົ້າ ເຈົ້າ ກໍມີຫຼາຍອົງການເນາະ ຫຼັງຈາກວ່າພວກເຮົາໄດ້ຮັບຮອງ ແລ້ວກະແຕ່ລະກະຊວງ ເຈົ້າ ເພິ່ນກະເຊີນມາໃຫ້ໄປຝຶກອົບຮົມໃຫ້ບັນດາພະນັກງານ. ອໍ ເຈົ້າ ເຈົ້າ ເພື່ອວ່າໃຫ້ໄດ້ຮຽນຮູ້ ແລ້ວກະໃຫ້ຖືກແບບ. ເຈົ້າ ເພາະວ່າເຮົາມີແບບພື້ນຖານເດ້. ຫຼັງຈາກນັ້ນເພິ່ນຮັບຮອງແປດຈັງຫວະ ພວກເຮົານີ້ກໍແມ່ນເອົາໂຕນີ້ເປັນພື້ນຖານເລີຍ. ແຕ່ລະທ່ານກໍແມ່ນຕ້ອງໄດ້ຟ້ອນຕາມພື້ນຖານຂອງພວກເຮົາໄດ້ຍື່ນທີ່ເພິ່ນຮັບຮອງຫັ້ນ. ເຈົ້າ ເຈົ້າ ແລ້ວບັດນີ້ການກີບມືຂອງການຟ້ອນລຳວົງລາວແປດຈັງຫວະນີ້ ເຮົາກີບມືນີ້ໝາຍເຖິງຫຍັງ? ໃຫ້ທ່ານໄດ້ບອກທ່ານຜູ້ຊົມວ່າການກີບມືຂອງການຟ້ອນລຳວົງລາວນີ້ຈະເຮັດແບບໃດ? ສົມມຸດວ່າ ເຈົ້າ ເປັນຫຼັກໆແທ້ໆ. ເຈົ້າ ຫຼັກໆພວກເຮົາກໍຈະມີການຈີບເນາະ ຈີບມື ເຈົ້າ ມ້ວນມື ແລ້ວກໍມ້ວນມາຍ. ເຈົ້າ ມັນຈະເປັນຈີບ ມ້ວນ ຕ່າງກັນເດ້ເນາະ. ເຈົ້າ ຜູ້ເພິ່ນເຄີຍຟ້ອນກັບຜູ້ບໍ່ເຄີຍ. ແມ່ນແຫຼະ ເຮົາຈະມີກີບ ແລ້ວກໍມ້ວນອອກເບາະ ແລ້ວກໍ ເຈົ້າ ເຮົາຈະເອີ້ນວ່າ ເຈົ້າ ທ່າຂອງພວກເຮົາ. ແລ້ວທ່າຜູ້ຊາຍກໍຕ້ອງ ໂອ້ ເຫັນແລ້ວງາມ ອອນຊອນ. ເຈົ້າ ເຈົ້າ ທ່າຜູ້ຊາຍກໍຈະມີເປັນທ່າພື້ນຖານ ຜູ້ຊາຍກໍຈະກວ້າງກ່ອນຜູ້ຍິງໜ້ອຍໜຶ່ງ. ເ ເຈົ້າ. ແລະ ປັດຈຸບັນນີ້ແຕ່ລະສຳນັກງານອົງການເພິ່ນກໍໄດ້ໃຫ້ທາງເຮົາໄປສິດສອນດ້ານການຟ້ອນລຳວົງລາວ ໃຫ້ເຜີຍແຜ່ໃຫ້ຮັບຮູ້ບໍ່ ຫຼືຈັ່ງໃດ? ເຈົ້າ ແມ່ນໆ ແຕ່ລະກະຊວງກະຖືວ່າເພິ່ນກະໄດ້ເຊີນບັນດາກອງສະແດງພວກເຮົາເນາະ ມີກອງສິລະປາກອນແຫ່ງຊາດ ຫຼືວ່າຈາກຄູອາຈານຈາກວິທະຍາໄລສິລະປະແຫ່ງຊາດ ເຈົ້າ ກະແມ່ນໄດ້ໄປຝຶກອົບຮົມໃຫ້ເພິ່ນ. ເຈົ້າ. ແຕ່ລະສຳນັກງານເພິ່ນກໍໄດ້ໄປຝຶກອົບໃຫ້ທາງສຳນັກງານໃຫ້ໄດ້ຮູ້ຈັກວິທີການຟ້ອນ ເຈົ້າ ເພື່ອໄປສະແດງຕ່າງໆ ເພາະນອກຈາກວ່າຈະມີການສະແດງແລ້ວ ມີງານຕ່າງໆ ເຮົາກໍສາມາດຟ້ອນລຳວົງລາວໄດ້ ເພື່ອ ເຈົ້າ ເຜີຍແຜ່ ເຈົ້າ ທາງດ້ານວັດທະນະທຳອັນດີງາມຂອງ ເຈົ້າ ຄົນລາວໃຫ້ຢູ່ກັບຄົນລາວຕະຫຼອດໄປ. ເຈົ້າ ແລະ ຢາກຖາມທ່ານອີກວ່າ ການນຸ່ງຖືເດເປັນຈັ່ງໃດ? ການນຸ່ງຖືຂອງການຟ້ອນລຳວົງລາວ ເຮົາຕ້ອງໄດ້ບ່ຽງແພເກົ້າຜົມຕະຫຼອດ ຫຼືວ່ານຸ່ງທຳມະດາກໍໄດ້? ເຈົ້າ ການນຸ່ງຖືພວກເຮົານີ້ກະ ສ່ວນໃຫຍ່ກະຈະເປັນນຸ່ງໃຫ້ເຂົ້າກັບງານ ເຈົ້າ ກາລະໂອກາດຂອງງານ. ເຈົ້າ ເຈົ້າ ກະຄືເຮົາເຫັນເນາະ ສ່ວນໃຫຍ່ແມ່ນພິທີແຕ່ງດອງ. ພິທີແຕ່ງດອງກະ ຜູ້ທີ່ເຂົ້າຮ່ວມງານດອງກະນຸ່ງເຄື່ອງເຂົ້າກັບກາລະໂອກາດ ເຈົ້າ ຂອງງານ. ສົມມຸດວ່າພິທີມ່ວນຊື່ນ ສັງສັນມ່ວນຊື່ນ ກະແບບມວນຊົນ ກະສາມາດນຸ່ງແບບມວນຊົນ. ເຈົ້າ ເຈົ້າ ການນຸ່ງເຄື່ອງພວກເຮົາກະແມ່ນຂຶ້ນກັບໂອກາດ ກາລະໂອກາດ ງານສັງສັນ. ແລະ ໃນນາມສ່ວນຕົວຂອງທ່ານໄດ້ຄິດວ່າ ການຟ້ອນລຳວົງລາວທີ່ໄດ້ຮອງຮັບເປັນມໍລະດົກທາງດ້ານວັດທະນະທຳ ແລະ ທ່ານຄິດຈັ່ງໃດ? ເຈົ້າ ໃນນາມສ່ວນຕົວເນາະ ຂ້າພະເຈົ້າກໍແມ່ນຮູ້ສຶກດີໃຈ ແລະກໍພູມໃຈ ເນື່ອງຈາກວ່າບົດຟ້ອນລຳວົງລາວຂອງພວກເຮົາ ມັນກໍເປັນເອກະລັກໜຶ່ງຂອງການສະແດງສິລະປະວັດທະນະທຳຂອງພວກເຮົາ ເປັນມູນເຊື້ອທີ່ມີປະຫວັດຄວາມເປັນມາອັນຍາວນານ ແຕ່ອະດີດຈົນເຖິງປັດຈຸບັນ ແລະກໍເປັນບົດທີ່ມີຄວາມສຳຄັນໃນງານຕ່າງໆ. ເຈົ້າ ງານສັງສັນ ງານສະເຫຼີມສະຫຼອງ ແມ່ນພວກເຮົາໄດ້ນຳໃຊ້ບົດຟ້ອນລຳວົງລາວຂອງພວກເຮົາ. ງານຮັບແຂກຕ່າງດ້າວທ້າວຕ່າງແດນທີ່ມາຢ້ຽມຢາມ ພວກເຮົາກໍມີກິດຈະກຳຟ້ອນລຳວົງລາວຕ້ອນຮັບເພິ່ນ. ເຈົ້າ ເຫັນວ່າມີຄວາມສຳຄັນຫຼາຍ ແລະກໍດີໃຈຫຼາຍ. ເຈົ້າ ເຈົ້າ ຫຼາຍໆທ່ານກໍຄົງຈະດີໃຈ ເພາະວ່າການຟ້ອນລຳວົງລາວນັ້ນເປັນຮີດຄອງປະເພນີຂອງຄົນລາວມາແຕ່ດຶກດຳບັນ. ພວກເຮົາໄດ້ເສີມຂະຫຍາຍໃຫ້ມີບົດບາດ ແລະ ນອກຈາກນັ້ນເພິ່ນກໍໄດ້ຮັບຮອງເປັນມໍລະດົກໂລກທາງດ້ານວັດທະນະທຳນາມະທຳ ເຈົ້າ ຂອງມວນມະນຸດເນາະ. ເຈົ້າ ເຈົ້າ ຂອງມວນມະນຸດໂລກ ກໍ ດີໃຈຫຼາຍ. ເຈົ້າ ບັດນີ້ຢາກຖາມທ່ານກ່ຽວກັບເລື່ອງຜົນງານທີ່ຜ່ານມາ ນອກຈາກຈະຮັບໃຊ້ວັນສຳຄັນຕ່າງໆ ບໍ່ວ່າຈະເປັນບົດຟ້ອນ ບົດລຳ ບົດຮ້ອງຕ່າງໆເນາະ ທ່ານໄດ້ໄປເຄື່ອນໄຫວຢູ່ພາຍໃນປະເທດ ຫຼື ຕ່າງປະເທດແນວໃດ ໄດ້ມີອັນໃດໄປຮັບໃຊ້ສິລະປະຂອງພວກເຮົາຢູ່ໃນຕ່າງປະເທດ ຫຼື ພາຍໃນປະເທດ? ເຈົ້າ ເຈົ້າ ຜົນງານຂອງກອງພວກເຮົາທີ່ຜ່ານມາເນາະ ໂດຍສະເພາະກໍແມ່ນຮັບໃຊ້ສາມວັນປະຫວັດສາດຂອງພວກເຮົາ. ໃນນັ້ນສາມວັນປະຫວັດສາດກໍຄື ວັນສ້າງຕັ້ງພັກຄົບຮອບ 70 ປີ, ວັນເກີດປະທານໄກສອນຄົບຮອບ 105 ປີ. ເຈົ້າ ແລະ ວັນສະຖາປະນາ ສປປ ລາວ ຄົບຮອບ 50 ປີເນາະ. ພວກເຮົາກໍແມ່ນໄດ້ຖືກຮັບໃຊ້ງານດັ່ງກ່າວ. ໃນນັ້ນ ໂດຍສະເພາະກໍແມ່ນວັນສ້າງຕັ້ງພັກຄົບຮອບ 70 ປີ. ເຈົ້າ ວັນທີ 22 ມີນາທີ່ຜ່ານມານີ້. ເຈົ້າ ຜົນງານ ພວກເຮົາກໍໄດ້ສຳເລັດໃນການຮັບໃຊ້ງານສະເຫຼີມສະຫຼອງງານດັ່ງກ່າວເນາະ. ໃນນັ້ນກໍແມ່ນກອງພວກເຮົາທຸກຂະແໜງຢູ່ກອງພວກເຮົາ ນັກສະແດງທຸກຄົນກໍແມ່ນໄດ້ຮ່ວມຮັບໃຊ້ງານດັ່ງກ່າວ. ເຈົ້າ ໃນນັ້ນກໍແມ່ນຜົນງານຂອງກອງພວກເຮົາກໍແມ່ນມີບົດຟ້ອນສອງບົດ ທີ່ວ່າເພິ່ນໄດ້ມອບໃຫ້ປະດິດຄິດແຕ່ງ ເຈົ້າ ຮັບໃຊ້ງານດັ່ງກ່າວນັ້ນ. ເຈົ້າ ເຈົ້າ ແລ້ວບົດຟ້ອນແມ່ນບົດຟ້ອນກ່ຽວກັບຫຍັງເນາະ? ບົດຟ້ອນກ່ຽວກັບ ບົດທີໜຶ່ງກໍແມ່ນບົດຟ້ອນກຳມະກອນລາວ. ເຈົ້າ ບົດທີສອງທີ່ວ່າກອງພວກເຮົາໄດ້ຮັບຜິດຊອບກໍແມ່ນບົດຟ້ອນໃຕ້ຮົ່ມທຸງໄຊຂອງພັກ. ເຈົ້າ ເຈົ້າ ແລ້ວຢາກໃຫ້ທ່ານເວົ້າເຖິງເລື່ອງບົດຟ້ອນທີໜຶ່ງ ທີສອງ. ບົດຟ້ອນທີໜຶ່ງມັນກຳມະກອນລາວນີ້ໝາຍເຖິງຫຍັງ ແລະ ບົດທີສອງ ໃຕ້ຮົ່ມທຸງຂອງພັກນັ້ນ ເຈົ້າ ແມ່ນໝາຍເຖິງຫຍັງ? ເພາະວ່າປີນີ້ກໍສະຫຼອງ 70 ປີຜ່ານມາ. ເຈົ້າ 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 ເນື່ອງຈາກວ່າບົດສະແດງຂອງພວກເຮົາເນາະ ແມ່ນເພິ່ນໃຫ້ສະແດງໃຫ້ເຫັນຕັ້ງແຕ່ອະດີດຈົນເຖິງປັດຈຸບັນ ເນື້ອໃນຂອງການສະແດງຮັບໃຊ້ງານດັ່ງກ່າວ ຍ້ອນມີພັກນຳພາແນວໃດ ກະແມ່ນຜົນງານສ້າງສັນອອກມາແມ່ນສະແດງໃຫ້ເຫັນຕັ້ງແຕ່ເລີ່ມຕົ້ນພຸ້ນເນາະ ຈົນຮອດ ເຈົ້າ ປັດຈຸບັນ ແລະ ແມ່ນໃນນັ້ນກະແມ່ນບົດຂອງພວກເຮົາຫັ້ນລະແມ່ນກຳມະກອນລາວ ກະແມ່ນສື່ໃຫ້ເຫັນກຳມະກອນທຸກພາກສ່ວນ ໃຕ້ຮົ່ມທຸງໄຊຂອງພັກ ທີ່ວ່າພັກນຳພາພວກເຮົາ ຈຶ່ງມີກຳມະກອນທຸກ ເຈົ້າ ຂົງເຂດ ສະແດງໃຫ້ເຫັນເນາະ. ພວກເຮົາກະມີໃນນັ້ນກະກຳມະກອນໄຟຟ້າ ນ້ຳປະປາ ກຳມະກອນໂຮງງານ ກຳມະກອນ ນັກບິນ ລົດໄຟ ແມ່ນພວກເຮົາສື່ໃຫ້ເຫັນ ອັນເວລາການສະແດງຂອງພວກເຮົານັ້ນ ແລ້ວກໍຍັງມີກຳມະກອນອື່ນໆ ທີ່ວ່າໄດ້ປະກອບໃສ່ບົດດັ່ງກ່າວນັ້ນເຈົ້າ. ແລະ ນອກຈາກນັ້ນກໍແມ່ນບົດໃຕ້ຮົ່ມທຸງໄຊ ກໍແມ່ນໂຕນີ້ຈະເປັນບົດທີ່ວ່າເປັນບົດປິດທ້າຍຂອງລາຍການຂອງພວກເຮົາເລີຍ. ອັນນີ້ລະແມ່ນທຸກໜ່ວຍງານ ໃນນັ້ນມັນຈະມີອັນກະສິກຳ ຫຼັງຈາກກຳມະກອນ ແລ້ວກໍມີອັນພາກສ່ວນກອງຕ່າງໆ ກໍຈະຮັບແຕ່ລະບົດຕື່ມເນາະ. ໃນນັ້ນກະສິກຳ ປກສ ປກຊ ດ້ານກຳມະກອນຕ່າງໆ ແມ່ນມາລວບລວມຢູ່ໃນບົດໃຕ້ຮົ່ມທຸງໄຊຂອງພັກເປັນບົດສຸດທ້າຍ. ອັນນີ້ກໍແມ່ນມັນຈະໝາຍເຖິງເປັນການພັດທະນາ ສະແດງໃຫ້ເຫັນອັນການພັດທະນາ 70 ປີແລ້ວຂອງ ເຈົ້າ ພັກຂອງເຮົາ 70 ປີຂອງພວກເຮົາ ແລະ ແມ່ນຄວາມຜົນສຳເລັດ ເຈົ້າ ຂອງພັກນຳພາເລີຍເນາະ. ໂຕນີ້ແມ່ນຈະສະແດງອອກໃຫ້ເຫັນ. ເຈົ້າ ໂຕບົດ ແລະ ໃຊ້ນຳໃຊ້ຄົນຫຼາຍ ຈຳນວນຄົນຫຼາຍປານໃດໃນສະແດງໃນມື້ນັ້ນ? ເຈົ້າ ໂຕນີ້ແມ່ນນັກສະແດງຢູ່ບົດໃຕ້ຮົ່ມທຸງໄຊນີ້ຈະຕົກຢູ່ 200 ກວ່າຄົນ ທັງນັກຮ້ອງ ນັກຟ້ອນປະກອບໃສ່. ເຈົ້າ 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 ກໍເຫັນຜົນງານທີ່ວ່າກະຊົມເຊີຍທາງກອງສິລະປາກອນແຫ່ງຊາດຂອງເຮົາໄດ້ມີບົດບາດ ມີຄວາມສຳຄັນວ່າເອົານັກສະແດງຕັ້ງ 200 ກວ່າຄົນເຂົ້າສະແດງໃນມື້ນັ້ນ ເຈົ້າ ກໍ ເຈົ້າ ມີຄວາມສຳຄັນຫຼາຍສຳລັບ 70 ປີຂອງພັກຂອງພວກເຮົາເນາະ. ເຈົ້າ ເຈົ້າ ແລະ ບັດນີ້ເພື່ອບໍ່ເປັນການເສຍເວລາ ພອນສະຫວັນກໍຈະພາທ່ານຜູ້ຊົມໄປພົບກັບບົດຟ້ອນຂອງກອງສິລະປາກອນຄັ້ງໜຶ່ງ ແລ້ວກໍກັບເຂົ້າມາຫາພວກເຮົາວ່າຄວາມຮູ້ສຶກຂອງທ່ານເອງໃນນາມມາສຳພາດໃນມື້ນີ້ເນາະ. ເຈົ້າ. ານຜູ້ຊົມໄດ້ຊົມບົດຟ້ອນຂອງກອງສິລະປາກອນແຫ່ງຊາດກໍຄົງປະທັບໃຈ ແລະ ບົດຟ້ອນນີ້ກໍມີຄວາມໝາຍຫຼາຍ. ຈຳນວນຄົນທີ່ເພິ່ນສະແດງໃນມື້ນັ້ນກໍ 200 ກວ່າຄົນ ແລ້ວກໍຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີໃນປີນີ້ເອງ. ແລະ ຕອນນີ້ກໍກັບເຂົ້າມາຫາທ່ານອີກຄັ້ງໜຶ່ງ ຢາກຖາມກ່ຽວກັບເລື່ອງວ່າບົດຟ້ອນນີ້ ນັກປະພັນ ນັກສະແດງຫຍັງໄດ້ເຂົ້າຮ່ວມນຳອີກບໍ່ ຫຼືຈັ່ງໃດ? ເຈົ້າ ບົດຟ້ອນດັ່ງກ່າວເນາະ ສອງບົດທີ່ວ່າພວກເຮົາໄດ້ສະເໜີໄປຫັ້ນ ເຈົ້າ ເຈົ້າ ກໍແມ່ນນັກປະດິດຄິດແຕ່ງຂອງພວກເຮົາ ກໍແມ່ນເປັນນ້ອງໆທີ່ຢູ່ກອງຂອງພວກເຮົາເອງ ໂດຍສະເພາະກໍແມ່ນບົດຟ້ອນກຳມະກອນລາວ ເຈົ້າ ກໍແມ່ນນ້ອງຊາຍໄພທູນເນາະ ເຈົ້າ ທ້າວໄພທູນ ແກ້ວມະນີວົງ ເຈົ້າ ເປັນຜູ້ປະດິດ ເປັນຜົນງານຂອງເພິ່ນ ເຈົ້າ. ເພິ່ນກໍເປັນນັກຟ້ອນຢູ່ນີ້. ແມ່ນ ເພິ່ນກໍເປັນນັກຟ້ອນຢູ່ນີ້ ແຕ່ຫຼັງຈາກວ່າເປັນນັກສະແດງໄດ້ໄລຍະໜຶ່ງ ກໍແມ່ນໄດ້ສົ່ງຜູ້ກ່ຽວໄປຄົ້ນຄວ້າດ້ານສິລະປະການສະແດງຢູ່ປະເທດກຳປູເຈຍ. ອໍ ເຈົ້າ ຫຼັງຈາກນັ້ນຈົບມາກໍແມ່ນມາເປັນຜູ້ປະດິດຄິດແຕ່ງຢູ່ຂະແໜງຟ້ອນຂອງພວກເຮົາ ເຈົ້າ. ເຈົ້າ ໃນບົດຟ້ອນດັ່ງກ່າວກໍແມ່ນຜົນງານຂອງຜູ້ກ່ຽວທີ່ໄດ້ສ້າງສັນຜົນງານໃໝ່ໆອອກມາຮັບໃຊ້ສັງຄົມຂອງພວກເຮົາ ເຈົ້າ. ເຈົ້າ ແລະ ສຳລັບພະນັກງານຂອງພວກເຮົາ ນອກຈາກຈະເປັນນັກຮ້ອງນັກຫຍັງແລ້ວ ແຕ່ລະປະເທດພວກເຮົາໄດ້ໄປຝຶກອົບຮົມນຳເພິ່ນຫຼາຍບໍ່? ໃນປັດຈຸບັນນີ້ໄດ້ເອົາໄປຝຶກອົບຮົມ ຫຼືວ່າໄປຮູ້ຈັກວ່າການສະແດງ ຫຼືວ່າການຟ້ອນມີແບບໃດອີກຫຍັງໆປະມານນີ້ ໄດ້ໄປຝຶກອົບຮົມນຳເພິ່ນບໍ່? ເຈົ້າ ພວກເຮົານີ້ກະບໍ່ຄ່ອຍມີໂອກາດໄດ້ໄປຝຶກອົບຮົມຫຼາຍປານໃດເນາະ. ເຈົ້າ ກະດົນໆຈຶ່ງໄດ້ຖືກເທື່ອໜຶ່ງ ໂດຍສະເພາະກະມີໄປຮຽນຢູ່ກຳປູເຈຍ ກະຄືນ້ອງຊາຍເພິ່ນໄດ້ໄປຫັ້ນ ແລະ ຕໍ່ມາກະໄດ້ໄປຫວຽດນາມ. ມີໄປຫວຽດນາມ ນອກຈາກນັ້ນກະມີຊ່ຽວຊານຈາກຫວຽດນາມ ເພິ່ນມາຝຶກອົບຮົມໄລຍະສັ້ນໃຫ້ພວກເຮົາໃນໄລຍະ 3 ເດືອນ. ເຈົ້າ ພວກເຮົາກໍໄດ້ສົ່ງພະນັກງານຜູ້ທີ່ອາຍຸຫຼາຍແດ່ ເຈົ້າ ອາຍຸຫຼາຍທີ່ວ່າບໍ່ໄດ້ເປັນນັກສະແດງແລ້ວ ເພື່ອວ່າໄປ ໄປຖອດຖອນ ບົດຮຽນ ຖອດຖອນບົດຮຽນ ແມ່ນແຫຼະ ໄປຄົ້ນຄວ້າປະດິດແຕ່ງນຳອາຈານທີ່ເພິ່ນມາຝຶກອົບຮົມໃຫ້. ກໍມີຈຳນວນໜຶ່ງ ເນາະ ກໍມີຈຳນວນໜຶ່ງ ເຈົ້າ. ກໍຍ້ອນທຶນຮອນເນາະ ເຈົ້າ ງົບປະມານເດ້ ຍ້ອນງົບປະມານ ຫຼາຍໆຢ່າງ. ແມ່ນ ເຈົ້າ ຖ້າວ່າມີໂອກາດກໍຢາກໄປຝຶກຢູ່ປະເທດເພິ່ນພຸ້ນລະເນາະ. ເຈົ້າ ແລ້ວບັດນີ້ການໄປສະແດງແຕ່ລະຄັ້ງ ເມື່ອກີ້ໄປຈີນມາເນາະ. ເຈົ້າ ເຈົ້າ ແມ່ນ ໄປ ສປປ ຈີນມາແຫຼະ. ເຈົ້າ ເພິ່ນໄດ້ເອົາຫຍັງໄປສະແດງ ຫຼືວ່າຮັບໃຊ້ງານອີ່ຫຍັງ? ອໍ ເຈົ້າ ຫວ່າງໜຶ່ງນີ້ກໍແມ່ນໄດ້ນຳພານັກສະແດງຂອງພວກເຮົາໄປຮ່ວມສະແດງເຜີຍແຜ່ສິລະປະວັດທະນະທຳຢູ່ ສປ ຈີນເນາະ ໂດຍສະເພາະກໍແມ່ນໄດ້ໄປຮ່ວມງານພິທີເປີດເຮືອນໄມ້ໄຜ່ລາວ ຢູ່ ສປ ຈີນເນາະ ເພິ່ນກໍເຊີນຄະນະກອງສິລະປາກອນພວກເຮົາໄດ້ໄປສະແດງ ແລ້ວກະເພື່ອເຜີຍແຜ່ວັດທະນະທຳຂອງພວກເຮົາ. ໃນລາຍການທີ່ໄປຮັບໃຊ້ກະສະແດງເຖິງບັນດາຄວາມສາມັກຄີ ບັນດາເຜົ່າຂອງພວກເຮົາ ແລ້ວກະໃນນັ້ນກະຈະເນັ້ນແຄນແດ່ ເພາະວ່າຜ່ານມາແຄນກະໄດ້ຮັບເປັນມໍລະດົກໂລກ. ເຈົ້າ ແມ່ນແລ້ວ ແລ້ວກະແຄນກະແມ່ນເປັນໄມ້ໄຜ່ທີ່ໄດ້ເຮັດ ແລ້ວກະເຂົ້າກັບງານດັ່ງກ່າວ. ເຈົ້າ ພວກເຮົາກະເອົາ ສອງມາກະແມ່ນເປັນບົດທີ່ມີສາຍພົວພັນລະຫວ່າງລາວຈີນ. ເຈົ້າ ກະມີບົດຟ້ອນມິດຕະພາບລາວຈີນ ພວກເຮົາກະໄດ້ເອົາໄປ. ເຈົ້າ ກະຊົມເຊີຍ ແລະ ການຕອບຮັບຂອງເພິ່ນກະດີໃຈຫຼາຍ ເພາະວ່າເອົາຜົນງານ ຫຼືວ່າເອົາເອກະລັກຂອງເຮົາໄປ ເຈົ້າ ໂຊໃສ່ຕ່າງປະເທດ. ເຈົ້າ ແມ່ນແຫຼະ ກະຖືວ່າໄດ້ຮັບຜົນສຳເລັດຢ່າງຈົບງາມໃນການຕອບຮັບຂອງມວນຊົນທີ່ເພິ່ນເຂົ້າຮ່ວມ ແລ້ວກະຜູ້ແທນທີ່ເພິ່ນເຂົ້າຮ່ວມງານດັ່ງກ່າວ. ເຈົ້າ ເຈົ້າ ກະດີໃຈນຳ ທັງກອງສິລະປາກອນແຫ່ງຊາດຂອງເຮົາຍັງໄດ້ມີອັນໃດທີ່ໄດ້ໄປສະແດງຮັບໃຊ້ນອກຈາກພາຍໃນ ແລະ ຕ່າງປະເທດ ກໍຍັງໄດ້ໄປໂຊຄວາມສາມາດ ຫຼືວ່າໂຊຜົນງານ ຫຼືວ່າເປັນເອກະລັກຂອງລາວຂອງພວກເຮົາເນາະ. ເຈົ້າ ເຈົ້າ. ຢາກຖາມທ່ານອີກກ່ຽວກັບເລື່ອງ ນອກຈາກຈະໄດ້ຮັບໃຊ້ ມີຜົນງານທັງຮັບໃຊ້ທາງດ້ານສາມັນປະຫວັດສາດແລ້ວ ກໍມີອັນໃດ ຜົນງານໃດອີກທີ່ເດັ່ນໆ ທີ່ໄປຮັບໃຊ້ທັງພາຍໃນ ແລະ ຕ່າງປະເທດ? ເຈົ້າ ເຈົ້າ ຜົນງານຂອງກອງພວກເຮົາເນາະ ທີ່ຜ່ານມາ ນອກຈາກວ່າເຮົາໄດ້ຮັບໃຊ້ສາມັນປະຫວັດສາດອັນສຳເລັດໄປ ເຈົ້າ ຫວ່າງທີ່ຜ່ານມານີ້ແລ້ວ ພວກເຮົາກໍຍັງໄດ້ຮັບໃຊ້ບັນດາວັນສຳຄັນຕ່າງໆຂອງຊາດ ໂດຍສະເພາະກໍແມ່ນກອງປະຊຸມອາຊຽນ ກອງປະຊຸມສຸດຍອດອາຊຽນຂອງພວກເຮົາທີ່ຜ່ານມາເນາະ ໃນປີ 2024 ທີ່ ສປປ ລາວເຮົາໄດ້ເປັນເຈົ້າພາບ. ເຈົ້າ ພວກເຮົາກໍແມ່ນ ທີມງານຂອງພວກເຮົາກໍແມ່ນໄດ້ຮັບໃຊ້ ກອງປະຊຸມດັ່ງກ່າວ ຈະມີກອງປະຊຸມອາຊຽນ, ກອງປະຊຸມໄອປາ ແລະ ກອງປະຊຸມປິ່ນອ້ອມອື່ນໆ. ເຈົ້າ. ແມ່ນ ພວກເຮົາໄດ້ຮັບຈົນຮອດມື້ປິດກອງປະຊຸມ ເລີ່ມແຕ່ມື້ເປີດຈົນຮອດມື້ປິດກອງປະຊຸມ. ເຈົ້າ. ນອກຈາກນັ້ນກະ ພວກເຮົາກະຍັງໄດ້ໄປເຜີຍແຜ່ຢູ່ຕ່າງປະເທດ. ນອກຈາກບັນດາປະເທດອາຊຽນແລ້ວ ພວກເຮົາກະຍັງມີບັນດາປະເທດເພື່ອນຮ່ວມສາກົນເນາະ ໂດຍສະເພາະກະມີ ສປ ຈີນ, ປະເທດເກົາຫຼີ, ປະເທດຍີ່ປຸ່ນ, ປະເທດດູໄບ, ປະເທດສະວິດເຊີແລນ, ປະເທດຝຣັ່ງ ແລະ ປະເທດອາເມລິກາ. ພວກເຮົາກະໄດ້ໄປສະແດງເຜີຍແຜ່ແລກປ່ຽນວັດທະນະທຳໃຫ້ຊາວໂລກໄດ້ຮັບຮູ້. ເຈົ້າ. ແລະ ຈະທ້າຍລາຍການກໍຢາກໃຫ້ທ່ານໄດ້ຝາກເຖິງຄວາມຮູ້ສຶກໃຫ້ທ່ານຜູ້ຊົມວ່າ ທ່ານມີຄວາມຮູ້ສຶກແນວໃດໃນນາມທ່ານທີ່ເປັນອຳນວຍການຢູ່ໃນກອງສິລະປາກອນແຫ່ງຊາດ? ເຈົ້າ. ສຸດທ້າຍນີ້ກະ ຂ້າພະເຈົ້າໃນນາມຕາງໜ້າກອງສິລະປາກອນແຫ່ງຊາດເນາະ ກະຂໍຝາກຜົນງານຂອງນັກສະແດງພວກເຮົາທຸກໆຄົນເນາະ ທີ່ວ່າໄດ້ສ້າງສັນຜົນງານ ໄດ້ສະແດງຮັບໃຊ້ສັງຄົມທັງພາຍໃນ ແລະ ຕ່າງປະເທດ ໃນວັນສຳຄັນຕ່າງໆຂອງພັກຂອງຊາດ ທີ່ພວກເຮົາໄດ້ຮັບໃຊ້ໃນຜ່ານມາ ແລະກະໃນຕໍ່ໜ້າເນາະ ກະພວກເຮົາກະຈະໄດ້ພະຍາຍາມສ້າງສັນຜົນງານອັນໃໝ່ໆ ເພື່ອຮັບໃຊ້ສັງຄົມ. ເຈົ້າ. ຂໍຂອບໃຈ. ເຈົ້າ. ທ່ານຜູ້ຊົມ, ທັງໝົດນັ້ນກໍເປັນການໃຫ້ສຳພາດຂອງທ່ານຫົວໜ້າອຳນວຍການ ທ່ານນາງ ລັດດາວັນ ດວງດາລາ. ເພິ່ນກໍໄດ້ຄວາມກະຈ່າງແຈ້ງຕໍ່ທ່ານຜູ້ຊົມ ເມື່ອເວົ້າເຖິງຜົນງານຫຼາຍໆດ້ານ, ບໍ່ວ່າຈະເປັນການຟ້ອນ, ການຮ້ອງ, ການລຳ ແລະ ກໍມີການສະແດງຫຼາຍໆ, ບໍ່ວ່າຈະເປັນທັງພາຍໃນຕ່າງປະເທດ, ເພິ່ນກໍໄດ້ໄປໂຊລີລາລີລາດ ຫຼືວ່າໂຊຄວາມສາມາດ ແລະ ອີກພິເສດອັນໜຶ່ງກໍເປັນການຟ້ອນລຳວົງລາວນັ້ນເປັນມາດຖານຂອງຄົນລາວ. ຄົນລາວຕ້ອງຮັບຮູ້ ເພາະວ່າຄົນລາວນັ້ນໄດ້ນຳມະຍົດເປັນມໍລະດົກໂລກແຫ່ງນາມະທຳ, ຮູບປະທຳ, ນາມະທຳຂອງມວນມະນຸດຢູ່ແລ້ວເນາະ. ທ່ານຜູ້ຊົມກໍຄົງຈະປະທັບໃຈ ແລະ ອີກຢ່າງໜຶ່ງກໍຕ້ອງໄປເປັນອັນເອກະລັກໃຫ້ແຕ່ລະເຂດແຂວງ, ແຕ່ລະທ້ອງຖິ່ນ, ແຕ່ລະອົງການຫັ້ນໄດ້ຮູ້ຈັກການຟ້ອນລຳວົງລາວ ມັນເປັນຮີດຄອງປະເພນີຂອງຄົນລາວ ໃຫ້ສືບທອດມາຕໍ່ລຸ້ນລູກລຸ້ນຫຼານຕໍ່ໄປ. ເຈົ້າ. ແລະ ສຳລັບມື້ນີ້ທາງລາຍການພວກເຮົາກໍຖືໂອກາດນີ້ກໍຂອບໃຈນຳທ່ານ ທີ່ສະຫຼະເວລາອັນມີຄຸນຄ່າມາຮ່ວມລາຍການ ແລະ ກໍຂໍຂອບໃຈນຳທ່ານທີ່ໃຫ້ໂອກາດໄດ້ເຂົ້າ ທາງລາຍການເຂົ້າມາສຳພາດທ່ານ. ຂໍຂອບໃຈທ່ານຫຼາຍໆ. ເຈົ້າ. ແລະ ທ່ານຜູ້ຊົມ, ທັງໝົດນັ້ນກໍເປັນການໃຫ້ສຳພາດທັງສອງ ພ້ອມດ້ວຍທີມງານ ກໍຖືໂອກາດນີ້ຂໍລາທ່ານຜູ້ຊົມໄປກ່ອນ. ຂໍກ່າວຄຳວ່າສະບາຍດີ. ເຈົ້າ. ສະບາຍດີ.